ສະບາຍດີ ມື້ນີ້ຈະພາມາຍິງແອັດໄລຟ໌ສົດເນາະ ເນື່ອງຈາກວ່າມີຫຼາຍຄົນເນາະ ຕິດຕໍ່ມາວ່າຍິງແອັດໄລຟ໌ສົດຍິງແບບໃດເນາະ. ໂອເຄ ກ່ອນອື່ນໃຫ້ເຮົາເຂົ້າໄປທີ່ເຟສບຸກເລີຍເນາະ ເຂົ້າໄປເຟສບຸກແບບນີ້ແລ້ວເລື່ອນຊອກຄຳວ່າຕົວຈັດການໂຄສະນາຢູ່ນີ້ເນາະ ແຖບດ້ານຊ້າຍມືເບື້ອງນີ້ ແລ້ວກົດເຂົ້າໄປເນາະ ເຮົາກະຊິເຂົ້າມາໜ້ານີ້ເລີຍ ເຂົ້າມາໜ້າບັນຊີຍິງແອັດໂຄສະນາເນາະ ເຊິ່ງກ່ອນອື່ນເຮົາຕ້ອງມີບັນຊີຍິງແອັດໂຄສະນາໄລຟ໌ສົດກ່ອນເນາະ ຈຶ່ງຈະສາມາດຍິງຂະໜາດໄລຟ໌ສົດໄດ້ ຫຼືວ່າເຮົາຕ້ອງມີອັນເພຈທີ່ວ່າປົດລັອກໄດ້ເນາະ. ໂອເຄ ເຮົາໄປເລີ່ມກັນເລີຍເນາະ. ເຂົ້າມາໜ້ານີ້ເນາະ ເຂົ້າມາໜ້ານີ້ແລ້ວໃຫ້ເຮົາກົດສ້າງແຄມເປນຢູ່ນີ້ເນາະ. ໂອເຄ ໜຶ່ງແມ່ນເຂົ້າມາເຟສບຸກເນາະ ສອງເຂົ້າມາຕົວຈັດການໂຄສະນາເນາະ ສາມແລ້ວກະເຂົ້າມາສ້າງແຄມເປນເນາະ ແລ້ວກະມາເລືອກບ່ອນການມີສ່ວນຮ່ວມຢູ່ນີ້ເນາະ ການມີສ່ວນຮ່ວມ. ໂອເຄ ແລ້ວກົດດຳເນີນການຕໍ່ ປະມານນີ້ ແລ້ວມາເລືອກຕົວລຸ່ມນີ້ເນາະ ເອົາຕົວແຄມເປນການມີສ່ວນຮ່ວມແບບສ້າງເອງຕົວນີ້ ແລ້ວກົດດຳເນີນການຕໍ່ເລີຍ. ໂອເຄ ຫຼັງຈາກນັ້ນເນາະ ເຮົາຕັ້ງຊື່ແຄມເປນເນາະ ວ່າເຮົາຈະຕັ້ງແບບໃດກໍໄດ້ເນາະ ພຽງແຕ່ໃຫ້ເຮົາຈື່ເນາະວ່າເຮົາຍິງກ່ຽວກັບຫຍັງເນາະ ເຊິ່ງຂ້ອຍຈະຕັ້ງວ່າໄລຟ໌ເນາະ ຕັ້ງວ່າໄລຟ໌. ໂອເຄ ຂ້ອຍຊິກັອບປີ້ໄປເລີຍ ເຊິ່ງຂ້ອຍຊິຕັ້ງຫົວຂໍ້ຊຸດໂຄສະນາຄືກັນເນາະ ຊິຕັ້ງໃຫ້ຄືກັນເລີຍ ແລ້ວກະຕົວນີ້ເນາະ ໂຄສະນານີ້ຄືກັນເນາະ ຊື່ໂຄສະນາກໍຊິຕັ້ງຊື່ດຽວກັນເລີຍເນາະ ຕັ້ງວ່າໄລຟ໌ເນາະ. ໂອເຄ ຕົວນີ້ແມ່ນເລື່ອນລົງໄປເລີຍເນາະ ອັນນີ້ເຮົາຈະບໍ່ແຕະຫຍັງມັນເນາະ ເຮົາກົດໄປເລີຍ ກົດຖັດໄປເນາະ. ໂອເຄ ມາໜ້ານີ້ເນາະ ມາໜ້ານີ້ ເຮົາຈະມາໃສ່ງົບປະມານຢູ່ນີ້ ເຊິ່ງເຮົາຈະຍິງຕໍ່ມື້ເນາະ ຍິງໄລຟ໌ສົດແມ່ນຈະຍິງໄດ້ແຕ່ມື້ດຽວເນາະ ເຊິ່ງມາເລືອກອັນນີ້ເປັນຕະຫຼອດອາຍຸການໃຊ້ງານເນາະ ເຊິ່ງຂ້ອຍຈະຍິງໄປຢູ່ທີ່ 30 ໂດລາເນາະ 30 ໂດລາ. ໂອເຄ ແລ້ວກະມາເລືອກຢູ່ນີ້ ວັນສິ້ນສຸດເນາະ ວັນສິ້ນສຸດແມ່ນເຮົາຕັ້ງໃສ່ມື້ທີ່ເຮົາຍິງມື້ນີ້ເລີຍເນາະ. ໂອເຄ ວັນທີ 21 ເນາະ ເຮົາຕັ້ງໃສ່ເລີຍ ເປັນເດືອນດຽວກັນເນາະ ມື້ດຽວກັນເນາະ ພຽງແຕ່ມາປ່ຽນບ່ອນຊົ່ວໂມງຕົວນີ້ເນາະ ເຮົາຕ້ອງເອົາປະມານ 2 ຊົ່ວໂມງ ຈະຍິງປະມານ 2 ຊົ່ວໂມງເນາະ. ໂອເຄ ຍິງປະມານ 2 ຊົ່ວໂມງ ແລ້ວກໍກົດໄປເລີຍເນາະ. ເພຈບາງເຄື່ອງມັນຈະຂຶ້ນຢູ່ນີ້ເລີຍ ໃຫ້ເລືອກເພຈກ່ອນເນາະ ແຕ່ວ່າບາງເຄື່ອງຄອມພິວເຕີເນາະ ມັນຈະຂຶ້ນທາງຫຼັງເນາະ ຕົວນີ້ເນາະ ອອກແອັບຮັບຂໍ້ຄວາມເນາະ ຕົວນີ້ເນາະ ແອັບຮັບສົ່ງຂໍ້ຄວາມ ແລ້ວກະມາເລືອກເພຈເນາະ ເຊິ່ງຂ້ອຍຊິເອົາເພຈຕົວນີ້ໃນການຍິງແອັດໂຄສະນາເນາະ. ໂອເຄ ແລ້ວກໍເລື່ອນລົງໄປເນາະ ງົບປະມານເຮົາຈະໃສ່ 30. ໂອເຄ ເລື່ອນລົງໄປເນາະ ມາຕັ້ງຢູ່ນີ້ເນາະ ກຸ່ມເປົ້າໝາຍເນາະ ເຊິ່ງຂ້ອຍຈະເອົາທົ່ວປະເທດລາວກໍໄດ້ ຫຼືວ່າເຮົາຈະເຈາະຈົງໄປເລີຍກໍໄດ້ເນາະ. ຖ້າຢາກເຈາະຈົງກໍມີແຕ່ເຮົາພິມໃສ່ຕື່ມເນາະ ເຊິ່ງຕົວນີ້ກໍຊິໃສ່ປະເທດລາວເລີຍ. ໂອເຄ ຖ້າເຮົາມີກຸ່ມເປົ້າໝາຍທີ່ເຮົາບັນທຶກໄວ້ ເຮົາກໍມີແຕ່ກົດສະຫຼັບຢູ່ນີ້ເນາະ ແລ້ວກໍໃສ່ກຸ່ມເປົ້າໝາຍເດີມທີ່ເຮົາເຄີຍຕັ້ງເນາະ ຖ້າເຮົາມີເນາະ. ໂອເຄ ປະມານນີ້ ເຊິ່ງຢູ່ໃນນີ້ເຮົາຈະໃສ່ຕື່ມ ເຮົາຈະເລືອກພຶດຕິກຳເນາະ ພຶດຕິກຳການຊື້ເນາະ ຄົນທີ່ມີສ່ວນຮ່ວມເນາະ ຊັອບປິງອອນລາຍ ຊັອບປິງເນາະ ປະມານນີ້. ເຮົາຈະເອົາປະມານນີ້ ແລ້ວກະຖັດໄປເລີຍເນາະ ຖັດໄປເລີຍ. ມາຮອດບ່ອນນີ້ເນາະ ເຮົາກະມີແຕ່ເລື່ອນລົງມາ ບ່ອນສ້າງໂຄສະນາໂຕນີ້ເນາະ ໃຫ້ເຮົາເຂົ້າໄປແລ້ວເລືອກໃສ່ໂພສທີ່ເຮົາມີຢູ່ແລ້ວເນາະ. ໂອເຄ ແລ້ວມາເລືອກວິດີໂອເນາະ ວິດີໂອທີ່ເຮົາກຳລັງໄລຟ໌ສົດຢູ່ເນາະ ເຊິ່ງເຮົາຕ້ອງເບິ່ງວິດີໂອປັດຈຸບັນເນາະ ລ່າສຸດ ເຊິ່ງໂຕໃດທີ່ວ່າມັນຂຶ້ນແດງ ສະແດງວ່າແມ່ນບໍ່ໄດ້ເນາະ. ຕົວຢ່າງກໍຊິເອົາໂຕນີ້ເນາະ ສົມມຸດວ່າເປັນວິດີໂອໄລຟ໌ສົດເນາະ ເຊິ່ງໂຕນີ້ແມ່ນບໍ່ທັນໄດ້ໄລຟ໌ ແຕ່ເຮົາຈະເອົາເປັນຕົວຢ່າງຊື່ໆເນາະ. ໂອເຄ ເລືອກວິດີໂອ ຖ້າຂຶ້ນແດງແບບຊີ້ເນາະ ເຮົາຕ້ອງມາເບິ່ງວ່າມັນມີປຸ່ມຫຼືບໍ່ ຖ້າບໍ່ມີເຮົາກໍມາເພີ່ມປຸ່ມໃຫ້ມັນເນາະ. ຄືມັນຂຶ້ນແດງເມື່ອກີ້ນີ້ເນາະ. ຕຶດໆ ໂອເຄ ຢູ່ນີ້ເຮົາຈະໃສ່ຂໍ້ຄວາມແຊັດບອດເກົ່າເນາະ ທີ່ເຮົາຕັ້ງໄວ້ລະ ເຮົາຈະໃສ່ຕົວເກົ່າເລີຍ. ຫຼັງຈາກນັ້ນເຮົາກະມາກົດເຊັກເບິ່ງຄືນວ່າມັນໂອເຄຫຼືບໍ່. ຫຼັງຈາກນັ້ນເຮົາກະກົດເຜີຍແຜ່ເລີຍເນາະ ແລ້ວກະມີແຕ່ລໍຖ້າກວດສອບ. ໂອເຄເນາະ ສຳລັບວິທີການຍິງແອັດໄລຟ໌ສົດກະຊິມີປະມານນີ້ເນາະ. ເຊິ່ງເຮົາຈະຍິງເປັນຕົວຢ່າງໃຫ້ເບິ່ງເນາະ ໃຫ້ໄປນຳໃຊ້ເບິ່ງ. ໂອເຄ ຕອນນີ້ມັນກະຊິຂຶ້ນໃຫ້ເຮົາເນາະ ຈະຂຶ້ນຢູ່ນີ້ວ່າກຳລັງກວດສອບຢູ່ເນາະ.